ເນາະ. ພາເບິ່ງບັນຍາກາດລອບໆ ທຸກຄົນ. ເນາະທຸກຄົນ ທີ່ວ່າຫີນຍ້ອຍທີ່ວ່າຄ້າຍຄືຊ້າງກະອັນນີ້ເອງເນາະທຸກຄົນເນາະ. ອັນນີ້ກໍຈະເປັນງາ ເປັນງາ ເປັນງວງ ເປັນທ້າວທຸກຄົນ. ແມ່ເຖົ້າມາແລ້ວ ແມ່ເຖົ້າມາແລ້ວ. ທຸກຄົນ ທີ່ຂຶ້ນໄປເມື່ອກີ້ນີ້ກໍເປັນເຂົາລູກນີ້ທຸກຄົນເນາະ ຢູ່ໄປເຖິງພຸ້ນເມື່ອກີ້ນີ້ນະ. ອັນນີ້ປ້າຕໍກໍຈະພາທຸກຄົນເຂົ້າໄປເບິ່ງຖ້ຳເນາະ ເນາະ. ຄົນເນາະ ຢູ່ລຸ່ມນີ້ກໍຈະເປັນ ຄືວ່າເປັນວັດເນາະ ວັດຂອງກຸ່ມຖ້ຳຊ້າງບ້ານນາດາວ. ກໍຈະມີຖ້ຳຢູ່ນີ້ທຸກຄົນເນາະ. ເມື່ອກີ້ນີ້ທີ່ປ້າຕອງພາທຸກຄົນຂຶ້ນໄປກໍຄືເປັນຍອດເຂົາເນາະ ຖືວ່າສູງຫຼາຍທຸກຄົນ. ໄປທຸກຄົນ ປ້າຕອງກໍຈະພາໄປເບິ່ງໃກ້ໆນຳກັນ. ເນາະທຸກຄົນ ນີ້ກໍຈະເປັນຖ້ຳຊ້າງທີ່ວ່າເປັນທາງເບື້ອງໜ້າເນາະ ເນາະ. ອັນນີ້ກໍຈະເປັນອາຮາມຂອງວັດຖ້ຳຊ້າງທຸກຄົນ ອາຮາມ. ແລ້ວກໍມີກຸຕິເນາະ. ຖືວ່າຊ່ວງນີ້ກໍບໍ່ທັນມີເຈົ້າຫົວຈົວພະມາຢູ່ເນາະ. ກໍຈະມີເຮືອນປະຊາຊົນລ້ອມຮອບຢູ່ທາງຂ້າງເນາະ ທາງຂ້າງຂອງວັດທຸກຄົນ. ວັດຖ້ຳຊ້າງນີ້ກໍຈະຕິດກັບຖ້ຳເລີຍເນາະ ຕິດກັບຖ້ຳນີ້ເລີຍ ຕິດກັບປາກຖ້ຳນີ້ເລີຍທຸກຄົນເນາະ. ພາເບິ່ງບັນຍາກາດຮອບໆທຸກຄົນ. ຖືວ່າເນາະ ກໍມີຕຳນານເລື່ອງເລົ່າມາທຸກຄົນ ຖືວ່າບໍລິເວນຖ້ຳຊ້າງ ຫຼືວ່າຜາໄຊແຫ່ງນີ້ເນາະ ກໍມີຕຳນານເລື່ອງເລົ່າ ຖືວ່າເປັນຖ້ຳໄວ້ກະດູກຂອງພໍ່ນາງພົມຫອມເນາະທຸກຄົນ. ແລະອີກຕຳນານເລື່ອງໜຶ່ງ ບໍ່ຮູ້ວ່າເລື່ອງໃດທີ່ເກີດກ່ອນກັນເນາະ ກະຄືເປັນຖ້ຳຂອງສິນໄຊເນາະ ເປັນຜາສິນໄຊ ຢູ່ທາງເບື້ອງໜ້າເນາະ ຢູ່ເທິງພຸ້ນທຸກຄົນເນາະ ເທິງໜ້າເຂົາ. ໄປເບິ່ງອີກມຸມໜຶ່ງຫັ້ນກະຈະເຫັນ ຖືວ່າໃບໜ້າຄ້າຍຄືຜູ້ຄົນເນາະ ໃນສະໄໝເມື່ອກ່ອນ ແບບໃສ່ເກດໃສ່ເກົ້າປົກຫົວເນາະ. ຖືວ່າຖ້ຳຊ້າງນີ້ ຫຼືວ່າຜາຊ້າງນີ້ ໃນເມື່ອກ່ອນນີ້ກະຖືວ່າເປັນບ່ອນທີ່ວ່າສັກສິດເນາະ ເຂດຢຳເນາະ ເຂດຢຳຫຼາຍແຕ່ເມື່ອກ່ອນ. ແຕ່ມາດຽວນີ້ເນາະ ກະຖືວ່າກະຍັງມີຄວາມເຂດຢຳ ຖືວ່າເນາະ ກະຄືຜາແຫ່ງນີ້ເນາະ ຖ້ຳແຫ່ງນີ້ ກະມີຫຼາຍຄົນທີ່ເນາະ ຈະໄປໃຕ້ໄປເໜືອ ໄປຕ່າງປະເທດບໍ ຫຼືວ່າຈັ່ງໃດເນາະ ເພິ່ນກະມາບະມາບຸນ ຖືວ່າຂໍໃຫ້ສິ່ງສັກສິດເນາະ ຊ່ວຍດົນບັນດານເນາະ ໃຫ້ໄປຮອດປອດໄພ ໃຫ້ໄປຮອດຈອດເຖິງ ໃຫ້ພົບແຕ່ສິ່ງດີໆເນາະ. ແຕ່ກະຖືວ່າໄດ້ຜົນເນາະ ໄດ້ຜົນຕາມທີ່ຂໍຊັ້ນຊະ ກະມີຢູ່ເນາະ ທີ່ປ້າຕອງເຄີຍໄດ້ເຫັນ ແລ້ວກະໄດ້ຟັງມາ ກະຄືຜູ້ເຖົ້າຜູ້ແກ່ເພິ່ນເຊື່ອຖືເນາະ ເພິ່ນກະມາບະມາບົນ ແລ້ວກະຖືວ່າໄດ້ຕາມຄວາມເຊື່ອຖື ແລ້ວເພິ່ນກະມາແກ້ມາຖວາຍເນາະ ມາຖວາຍຢູ່ວັດແຫ່ງນີ້ ຫຼັງຈາກທີ່ໄດ້ບະບົນ ວ່າສົມຄຳມຸ່ງມາດປາດຖະໜາແລ້ວເນາະ ເພິ່ນກະມາແກ້ບະແກ້ບົນທຸກຄົນເນາະ ກະແກ້ບະແກ້ບົນນຳພະເຈົ້າໃຫຍ່ວັດຖ້ຳຊ້າງແຫ່ງນີ້ທຸກຄົນ.ມາທຸກຄົນເນາະ ບາດນີ້ປ້າຕອງກະຊິພາທຸກຄົນຊົມ ຖືວ່າຊົມບໍລິເວນຖ້ຳແຫ່ງນີ້ເນາະ ທຸກຄົນເນາະ ຖືວ່າກະຖ້ຳແຫ່ງນີ້ເນາະ ກະຖືວ່າຄວາມສູງນີ້ກະປະມານວ່າ 8 ແມັດໄດ້ທຸກຄົນເນາະ ຖືວ່າມີຄວາມສູງ 8 ແມັດ ກະເປັນໂປ່ງ ຄວາມກວ້າງນີ້ຂອງປາກຖ້ຳນີ້ກະຢູ່ປະມານວ່າ 10 ຄົນລະປະມານວ່າ 10 ກວ່າແມັດເນາະ ເຂົ້າໃຈວ່າເປັນຕົວໄປແບບນີ້ເນາະ ຖືວ່າເປັນຄວາມແປກມະຫັດສະຈັນຂອງຖ້ຳຊ້າງພວກເຮົາຢູ່ທີ່ເມືອງຄົນ ຢູ່ທີ່ບ້ານນາດາວ ເມືອງວັງວຽງ ແຂວງວຽງຈັນ ສປປ ລາວເນາະ ຖືວ່າເປັນຖ້ຳໜຶ່ງທີ່ສວຍສົດງົດງາມ ແລ້ວກະເປັນຖ້ຳທີ່ແປກຫູແປກຕາເນາະ ເນາະ ວ່າແປກຫູແປກຕາ ແປກບໍ່ໄດ້ເນາະ ກະຄືວ່າປ້າຕອງຈະພາທຸກຄົນເຂົ້າໄປເບິ່ງເປັນຈຸດແປກເນາະ ຂອງຖ້ຳແຫ່ງນີ້ທຸກຄົນເນາະ ໄປ. ເນາະ ຫຼັງຈາກທີ່ປ້າຕອງ ຫຼືວ່າຂຶ້ນໄປບົນຍອດເຂົາ ຫຼືວ່າ ຍອດເຂົາຂອງຖ້ຳຊ້າງແຫ່ງນີ້ເນາະ ກໍຄືໄປເຖິງ ກ້າວເຖິງຫົວເນາະ ຂອງອົງພະ ແລ້ວກະສິ່ງສັກສິດທັງຫຼາຍ. ປ້າຕອງຫຼັງຈາກທີ່ລົງມາແລ້ວ ປ້າຕອງກໍມາຂໍເນາະ ຂໍໂທດ ຂໍອະໄພ ຂໍອະໂຫສິກຳເນາະ ນຳອົງພະສຳມາສຳພຸດທະເຈົ້າ ແລະ ສິ່ງສັກສິດທັງຫຼາຍຢູ່ໃນຖ້ຳແຫ່ງນີ້ເນາະ ຂໍໃຫ້ຂ້າພະເຈົ້າເນາະ ຢ່າມີເວນມີກຳເນາະ ກໍຂໍໃຫ້ຂ້າພະເຈົ້າຈົ່ງມີໂຊກມີລາບ ຄິດສິ່ງໃດຂໍໃຫ້ໄດ້ດັ່ງສົມຄຳມຸ່ງມາດປາດຖະໜາເນາະ. ເນາະທຸກຄົນເນາະ ອັນນີ້ກໍຈະເປັນຫຍັງທຸກຄົນເນາະ ເນາະທຸກຄົນ ທີ່ວ່າຫີນຍ້ອຍທີ່ວ່າຄ້າຍຄືຊ້າງກະອັນນີ້ເອງເນາະທຸກຄົນເນາະ. ອັນນີ້ກໍຈະເປັນງາ ເປັນງາ ເປັນງວງ ເປັນທ້າວທຸກຄົນເນາະ. ກໍໜ້າເສຍດາຍທຸກຄົນ ໄຟຂອງໂທລະສັບແບັດເຕີຣີພໍດີເໝິດພໍດີທຸກຄົນເນາະ. ເນາະ ອັນນີ້ກໍເປັນເອກະລັກຂອງວ່າຖ້ຳຊ້າງບໍລິເວນແຫ່ງນີ້ທຸກຄົນເນາະ ກໍເປັນເອກະລັກ ກໍມີຮູບຊ້າງຕົນນີ້ເນາະ ຮູບຊ້າງຕົນນີ້ທີ່ວ່າເນາະ ເປັນທີ່ມາຂອງຖ້ຳຊ້າງ ຖ້ຳຊ້າງທຸກຄົນ ກໍຄືເປັນພະຍາຊ້າງໃຫຍ່ ພະຍາຊ້າງສານທຸກຄົນເນາະ. ຖືວ່າກະເປັນທີ່ວ່າສິ່ງແປກປະຫຼາດເນາະທຸກຄົນເນາະ ຢູ່ຫີນຍ້ອຍເນາະ ຫີນຍ້ອຍ ຍ້ອຍມາແຕ່ພຸ້ນແຫຼະເນາະ ພຸ້ນເດ້ທຸກຄົນເນາະ ເຫັນບໍ່? ຈຸດໄດ້ແລ້ວເນາະ ບັດນີ້ຍັງໄປກໍບໍ່ຖືກທຸກຄົນເນາະ. ຄືວ່າອັນນີ້ກໍເປັນບ່ອນທີ່ອັນຈຸດນີ້ເນາະ ຈຸດຫີນຍ້ອຍລົງມາ ຍ້ອຍໂຍດລົງມາ ແລ້ວກໍມາຕົກໃສ່ຈຸດນີ້ນະ ກໍ່ໃຫ້ເກີດເປັນຮູບຊ້າງເນາະທຸກຄົນເນາະ ກໍ່ໃຫ້ເປັນຮູບຊ້າງ ກໍຖືວ່າເປັນຄວາມແປກມະຫັດສະຈັນຂອງຖ້ຳເນາະ ຂອງຖ້ຳແຫ່ງນີ້ເນາະ. ທ່ານໃດທີ່ເຄີຍໄດ້ມາບໍລິເວນນີ້ກໍໜ້າຈະເຄີຍເຫັນເນາະ ວ່າມາຖ້ຳຊ້າງ ບ້ານຜາຊ້າງແຫ່ງນີ້ກໍໜ້າຈະເຄີຍເຫັນ. ລຽບຜະໜັງທຸກຄົນ ລຽບຜະໜັງຖ້ຳນີ້ເນາະ ເພິ່ນກະຢາກເອົາ ຄືວ່າອົງພະເນາະ ຫຼາຍປາງມາສະຖິດໄວ້ຢູ່ບໍລິເວນນີ້ເນາະ ກໍຄືຢູ່ເທິງນີ້ແຫຼະ. ເອົາເນາະທຸກຄົນ ກໍຖືວ່າການທີ່ປ້າຕອງພາທຸກຄົນເນາະ ທີ່ວ່າຂຶ້ນໄປສຳຜັດວິວບົນພູເຂົາເນາະ ບົນຈອມຜາຊ້າງແຫ່ງນີ້ ແລ້ວກະພາເລາະເບິ່ງບໍລິເວນຂ້າງຫຼັງເນາະ ຂ້າງຫຼັງຂອງຖ້ຳທີ່ປ້າຕອງພາເຂົ້າມາທີແລກເນາະ ຈະເປັນດິນທີ່ເຂົາເຈົ້າຂຸດວ່າຫັ້ນນະ ແລ້ວກໍໜ້າຈະມາໂພ້ຈຸດນີ້ໄດ້ ແຕ່ວ່າມັນເປັນຮູນ້ອຍເນາະ ເຂົ້າໄປທາງນີ້ຈະບໍ່ໄດ້ເນາະທຸກຄົນເນາະ ຖືວ່າຕ້ອງໄດ້ເຂົ້າມາທາງນັ້ນ. ອັນນີ້ແລ້ວກໍເປັນທີ່ວ່າເປັນເບື້ອງໜ້າທາງໜ້າທີ່ວ່າຈຸດທີ່ສວຍງາມເນາະ. ເອົາ ທຸກຄົນ ຖືວ່າກໍໃກ້ຈະຈົບຄລິບແລ້ວ ຖືວ່າເປັນແນວໃດ ກຸດຄ່າເນັດ ຄຸ້ມຄ່າເນັດຢູ່ບໍ່ເນາະ? ກຸດຄ່າເຕີມເນັດມາເບິ່ງ ທີ່ວ່າເຂົ້າມາເບິ່ງຂອງປ້າຕອງຢູ່ບໍ່ ຄລິບປ້າຕອງເນາະ. ທ່ານໃດທີ່ສົນໃຈເນາະ ຢາກເບິ່ງ ຢາກເຫັນ ຫຼືວ່າເຂົ້າມາສຳຫຼວດບໍລິເວນຖ້ຳແຫ່ງນີ້ກໍມາໄດ້ເນາະ ຢູ່ທີ່ໝູ່ບ້ານນາດາວ ຄຸ້ມຖ້ຳຊ້າງ ເມືອງວັງວຽງ ທຸກຄົນ. ກໍຖືວ່າເປັນແຫຼ່ງທ່ອງທ່ຽວ ທຸກຄົນເນາະ ເປັນແຫຼ່ງທ່ອງທ່ຽວທຳມະຊາດ ກໍມີຖ້ຳມີຮູຫຼາຍບ່ອນຫຼາຍອັນເນາະ ກໍຖືວ່າມີແຂກຄົນຕ່າງປະເທດເນາະ ທັງພາຍໃນ ແລະ ຕ່າງປະເທດ ຫຼາຍໆປະເທດທີ່ເຂົາເຈົ້າເຂົ້າມາເນາະ ທີ່ເຂົາເຈົ້າເຂົ້າມາທ່ຽວເບິ່ງທ່ຽວຊົມ ພຸ້ນເນາະ ທຸກຄົນເນາະ ທີ່ປ້າຕອງພາທຸກຄົນໄປມື້ກີ້ນີ້ ກໍຖືວ່າມີຄວາມສູງຫຼາຍເນາະທຸກຄົນເນາະ ສູງຫຼາຍ. ກໍຍ້ອນກຳລັງໃຈຈາກໝູ່ເພື່ອນເນາະທຸກຄົນເນາະ ທີ່ວ່າຈັ່ງອັນຂຶ້ນໄປຍອດເຂົາລູກນີ້ໄດ້ເນາະ. ເອົາ ກະຂໍຝາກເດີທຸກຄົນ ຂໍຝາກຊ່ອງເດີເນາະ ຊ່ອງປ້າຕອງ 81 Channel ຫຼືວ່າຊ່ອງບ່າວດວງເນາະ ກະເຮັດຄລິບກ່ຽວກັບທຳມະຊາດເນາະ ແຫຼ່ງທ່ອງທ່ຽວ ແລ້ວກະຖືວ່າຕິດຕາມວິຖີຊີວິດ ບຸນຮີດຄອງປະເພນີຂອງຄົນລາວເນາະ ແຕ່ລະເຜົ່າຢູ່ທີ່ເມືອງວັງວຽງ ສປປ ລາວເນາະທຸກຄົນເນາະ. ເອົາ ກໍມາຮອດນີ້ກໍຂໍຂອບໃຈທຸກຄົນທີ່ຕິດຕາມຮັບຊົມ ກໍຂໍຄົນລະໄລຄົນລະແຊແດ່ເນາະ. ຖ້າມີຄຳຄິດຄຳເຫັນແນວໃດ ຫຼືວ່າຢາກທັກຢາກຖາມແນວໃດ ກໍຖືວ່າຄອມເມັນມາຫາປ້າຕອງໄດ້ເນາະ ປ້າຕອງຍິນດີຕອບໃຫ້ເນາະ. ຖ້າວ່າຕອບໄດ້ ຖ້າຕອບບໍ່ໄດ້ກໍຈະນຳໄປຄົ້ນຄວ້າເນາະທຸກຄົນ. ເອົາ ຂໍຈົບຄລິບພຽງເທົ່ານີ້. ຂອບໃຈທຸກຄົນທີ່ຕິດຕາມຮັບຊົມ. ບາຍບາຍ.